ເອົາ ມາຕໍ່ກັນເລີຍພີ່ນ້ອງເອີຍ. ມື້ວານນີ້ກັບເນາະ ເຮົາເກັບເຄື່ອງໄວ້ ມື້ນີ້ກໍມາຮອດກັບທາງຊ່າງ. ໂອ້ ເຮັດຄັນດ່າງຄັນໄດ ບາດນະ ໄມ້ດູ່ເດ້ນີ້ ຕັ້ງໂອ້ ວາງໄດ້ ໃສ່ວາງໄດ້ ຕັ້ງໃສ່ມັນແຂງບໍ່ ກ່ອນບລັອກພໍດີເລີຍບໍ່ຮະ? ໃສ່ວາງໄດ້ນີ້ລຸງ ຄືເຮືອນເຈົ້ານະ ລູກຕິ່ງຍັກບໍ່ດຽວນີ້? ໄມ້ດູ່ເດ້ ບໍ່ ຊື້ລູກຕິ່ງຍັກເລີຍ. ແມ່ນຫຍັງ ຊ່າງວຽງເລີ່ມລົວເສົາໄດ້ເລັກນ້ອຍແລ້ວ. ຄືວ່າຜູ້ໃຫຍ່ສາຍຕົງບໍ່? ເພິ່ນເວົ້າເລື່ອງເອື້ອຍມຸດ ເວົ້າວ່າໃດນະ? ເຈົ້າຟັງຢູ່ບໍ່ຄລິບເອື້ອຍມຸດ? ຟັງຫັ້ນແຫຼ້ວ. ເອື້ອຍມຸດເວົ້າໄປໄດ້ນະ? ຂ້ອຍ ລາວເບິ່ງຄລິບບໍ່ເຂົ້າໃຈ ຂ້ອຍວ່າ ເລື່ອງເຂົ້າໃຈບໍ່ເຂົ້າໃຈກໍບໍ່ສົມຄວນຊິເວົ້າຈັ່ງຊັ້ນ ຊິເວົ້າວ່າບໍ່ຢາກຮັບຜິດຊອບລູກເຕົ້າຕົວເອງບໍ່ໄດ້. ບໍ່ ລາວເບິ່ງຄລິບບໍ່ເຂົ້າໃຈ ລາວຄິດວ່າມີຜູ້ຈົງໃຈຢາກໃຫ້ມາ ລາວບໍ່ໄດ້ເຂົ້າໃຈວ່າເດັກນ້ອຍເປັນຜູ້ຢາກມາເອງນະ. ທັງຜູ້ໃຫຍ່ທາງນັ້ນກໍເມື່ອຍແຕ່ຫ້າມ ທາງນີ້ກໍເມື່ອຍແຕ່ຫ້າມ ລະມັນເຂົາຫ້າມບໍ່ຟັງ ລະເຂົາຢາກມາ ລະເພິ່ນລະບໍ່ເຂົ້າໃຈນະ ຕາມທີ່ຂ້ອຍເບິ່ງໃນຄລິບ ກໍຢ່າເພິ່ນ ຢ່າແນວໃດ ແນວລາວມັກເວົ້າໄປນັ້ນເນາະ ລາວເວົ້າບໍ່ຖືກຕ້ອງແລ້ວເດ້ ໃຜຊິຫ້າມມັນລູກບໍ່ໃຫ້ມາຢາມບ້ານຢາມເມືອງ. ໂອ້ ກະລຳໄດ້ ກະລຳ ລູກ ແມ່ນຢູ່ ລູກຜົວກໍໄດ້ ແຕ່ວ່າມັນຫາກ ມັນໄປຊ່ຳລູກຕົວເອງຫັ້ນແຫຼະ ເຂົາກໍບໍ່ໄດ້ແມ່ນວ່າຊິມາຢູ່ເລີຍຫັ້ນນະ. ເພິ່ນຖາມວ່າໃຜຊິຮັບຜິດຊອບກັນມາເລີຍ ກໍພໍ່ມັນຫັ້ນແຫຼະ ມັນມີພໍ່ ແມ່ນແຫຼະ ໃຜແທ້ເນາະ. ຄັນວ່າພໍ່ມັນບໍ່ກຸ້ມກໍບໍ່ ພໍ່ມັນບໍ່ກຸ້ມ ຕ້ອງພໍ່ມັນນະເປັນຄົນເວົ້າ ໄປໃຫ້ເມຍອອກມາ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ນີ້ກໍຄ່ອຍຄ່ຳລົງແລງພີ່ນ້ອງເອີຍ ທາງຊ່າງເພິ່ນກໍກະເກັບອຸປະກອນໄວ້ແລ້ວ ບາດນີ້ເປີດພາບຂຶ້ນຮອບແລງພີ່ນ້ອງ. ແຕ່ວ່າຕາເວັນກໍຍັງເວັນເຕີບຢູ່ໄດ໋ ມັນຫາກ 4 ໂມງ 5 ໂມງແລ້ວພີ່ນ້ອງ. ຍາມນີ້ຈັກມັນເປັນຫຍັງ ບໍ່ຄືຍາມໜາວເນາະລຸງ. ບໍ່ຄືຍາມໜາວ ລົງໄວ້ ໄວ້ນີ້ແລ້ວ ໄວ້ນີ້ກ່ອນເນາະ. ຮະ ແມ່ນໆ ມັນຄ່ຳແລ້ວ. ນີ້ມັນແຫຼະ ຊື້ຟອຍພ້ອມບໍ່ລຸງ ມື້ໜ້ານະ ມັນຄືໂລດເນາະ ເປັນຫວ່າງປູສາດ ນັ່ງກໍກວ້າງເນາະ. ເຮັດຄັນໄດພ້ອມບໍ່ມື້ອື່ນນີ້? ຄັນໄດພ້ອມ ຜູ້ປັບດິນນະກໍມີມື້ອື່ນນີ້ ປັບດິນນຳ. ອໍ ໂຕ ຫຼາຍ ມື້ຮືນະເທເນາະ. ແມ່ນ ເທວັນຈັນແລ້ວ ເທວັນຈັນເລີຍ ຊ່າງເພິ່ນກາຣັນຕີມາແລ້ວ. ມື້ແລງວັນຈັນເດ້ ເຮືອນໃຜ? ເຮືອນສາວແຕໄດ໋ ແມ່ນຂອງທຳມະດາເດ້ ຕ້ອງເຮັດໃຫ້ງາມເນາະ ສີຕ້ອງລົງສະແລັກທຸກຈຸດ. ເຈົ້າຂອງເຮືອນກໍງາມ ເຮືອນກໍງາມ. ງາມບໍ່ເຈົ້າຂອງເຮືອນກໍໄດ້? ງາມ. ເຄີຍເຫັນຈັກເທື່ອແລ້ວ? ເຫັນໃນ ຮູບ ເຫັນໃນຮູບ. ຊິມີໂອກາດໄດ້ເຫັນຢູ່ບໍ່ ສາມອັນເດືອນແລ້ວນີ້ເນາະ? ເຫັນ ເຫັນ ເພິ່ນບໍ່ມາບໍ່? ເຈົ້າຂອງເຮືອນຊິບໍ່ມາບໍ່? ເຈົ້າບໍ່ເຫັນ. ຕ້ອງອັນນັ້ນ ຕ້ອງມື້ຂຶ້ນມື້ຫຍັງກໍຊ່າງມານັ່ງໃຫ້ສາວແຕຜູກແຂນໃຫ້ຈັບເຈືອໄດ໋. ອ້າວ ໃຫ້ສາວແຕຂອບຄຸນຊ່າງ ແລະກໍຜູ້ຫຼັກຜູ້ໃຫຍ່ທີ່ເພິ່ນອອກເງິນອອກຄຳ ເພື່ອຊິໄດ້ເຮືອນງາມສ່ຳນີ້ເນາະ. ຄຳບໍ່ບຸນແຮງອີ່ຫຼີບໍ່ໄດ້ໃດ໋ເນາະ. ເລີ່ມແດດອ່ອນ ຕາເວັນຄ້ອຍຄ່ຳແລ້ວ. ເມືອຫາພັກຜ່ອນ ເມືອຄ່ຳຄູ່ມື້ຫຼາຍເນາະ. ເມືອໄປບອກແກ້ວນ້ຳມັນ. ຮະ ຢູ່ນີ້ບໍ່? ຕີນ້ຳມັນໃໝ່ ເອົາໄວ້ແລ້ວເດ້. ເກັບຢູ່ ຢູ່ໃນໝົດນະ ໄວ້ເບິດແລ້ວໃດ ຢູ່ໃນພຸ້ນ ໃນ ເຮົານະ ຍັງຊ່າງເດືອດຕອນນີ້ ຕອນນີ້ຊ່າງເດືອດໃສ່ກັນທຳໄມ? ຊ່າງເດືອດເລີຍ. ໂອ້ຍ ມື້ອື່ນນີ້ຕິດບານນີ້ລຽບຮ້ອຍເນາະ. ເອົາແບບນີ້ ມື້ອື່ນນີ້ ຖ້າເຈົ້າເຮັດນຳຄັນໄດເລີຍ ຂ້ອຍຊິຕິດໃຫ້ບານນີ້ ຂ້ອຍມາ ໃຫ້ມັນແລ້ວໄວບໍ່? ແມ່ນ ຢາກໃຫ້ມັນແລ້ວໄວ ຖ້າເຈົ້າມາລະເຮັດນຳບັນໄດແລ້ວ ບານຂ້ອຍມາຮອດ ຂ້ອຍຊິຕິດເອງ ກັບບ່າວໂອລິນະ ເພາະວ່າຊ່ອຍກັນຄົນລະວຽກລະວຽກໄປເນາະ. ແຕ່ວ່າຄ່າຈ້າງນີ້ເຈົ້າເອົາປົກກະຕິ ຂ້ອຍບໍ່ໄດ້ເອົານຳ ຂ້ອຍໄດ້ແລ້ວ ຂ້ອຍຊິເຮັດຊ່ອຍໃຫ້ມັນແລ້ວໄວ ເບົາຖ້າເຈົ້າເພີ່ມ. ພີ່ນ້ອງເອີຍ ມືກໍ່ມືເທເພາະ ບໍ່ວ່າດອກ ເອົາກັນໄດ ໂອ້ ເອົາດິນເຂົາ ຄວາມໄວເນາະ ໂດຍ ໃຫ້ມັນແໜ້ນເດ້. ເອີ້ນກັນກໍ່ແຕ່ເຊົ້າ ອັນແດດ ອັນຕາເວັນທ່ຽງມັນກໍແຂງແລ້ວເນາະ. ໂດຍ ເຮົາກໍສວ່ານດິນເຂົາຫະ ດຽວດິນເຂົາເຕັມແລ້ວກໍເທ. ວ່າມີລໍ້ເຂັນນະມາກວ່າ ມີແລ້ວລໍ້ເຂັນ ຫັ້ນເດ້ຫະ ຢືມລໍ້ເຂັນລຸງວັນໄຊຫະ ລາວບໍ່ຢູ່ກໍລອຍຢືມໂລດແລ້ວ ມາຍຸຂີ້ດິນຊື່ໆ. ເປັນໃດຍັງຢ້ານລາວແຮງແທ້? ຢ້ານລາວຮ້າຍບໍ່? ຢ້ານເມຍລາວນະມາ ເມຍລາວຮ້າຍ ຜົວລາວຊື່ເຈົ້າຍັງຢ້ານແຫຼະ ຄືໄດ້ຍິນຂ່າວ. ຂອງໃຜຂອງມັນດອກນີ້ ຢ້ານລາວຮ້າຍ. ຫຶ? ຊິມອງບໍ່ປົກໄວ້ບໍ່? ບໍ່ປົກເປັນຫຍັງ. ໂອ້ ຝົນໄດ ດີ ໄດ້ຜ້າຢາງນະ ເອົາຜ້າຢາງ ມັນມີຜ້າຢາງໃໝ່ໆໜຶ່ງຊື້ມາ ປົກໄວ້ຊະກັນ. ບໍ່ເວົ້ານຳແລ້ວ ຊິກັນຝົນຢູ່ດອກເນາະ ຜ້ານັ້ນກໍ ໂອ້ຍ ຜ້າກັນຝົນຫັ້ນເນາະ. ນີ້ກໍແກ້ວ ໄຫ້ກະບອງເລີຍ. ໄຫ້ຫຍັງນະ? ກໍໄຫ້ກະບອງແລ້ວ ບໍ່ຈັກຊິປົກເອີຍ ບໍ່ຈັກລົມຈັກແລງ ສ້າງເຮັດກູແລ ສ້າງເມືອ. ຄັນຖືກຝົນແລ້ວນີ້ອັນຕະລາຍເດ້ເນາະ. ໂອ້ ມາຕ້ອງໄດ້ຍ່ອງໂລດ ອັນຖືກຝົນ. ໄປໆ ກັບເມືອຈັ່ງມີແນວເຮັດແດ່ ເມືອບ້ານບໍ່ຄ່ຳປານໃດແຕ່ລະຄົນເນາະ. ເຮັດວິດແຫຼະ ຄືນນີ້ກໍ 10 ໂມງ ຈັ່ງຢ່າໄດ໋. ຈັ່ງຢ່າ ເປັນຫຍັງເຈົ້າເມືອລະເຮັດຫ້ອງນ້ຳຕົວເອງຕໍ່ເລີຍບໍ່ເດ? ໂດຍ ຈົນ 10 ໂມງ 11 ໂມງກາງຄືນ ຈັ່ງຢ່າຫັ້ນໄດ໋. ຢ່າ ປັດແຕ່ແຈ້ງຕາລະມາພີ້ແຕ່ເຊົ້າ. ປ້າ ຈະເປັນຈັ່ງໃດຈັ່ງລຸຍແຮງແທ້ນະ. ລຸຍ ບໍ່ມີໃຜເຮັດ ມັນດີໃຈບໍ່? ໂດຍ. ບໍ່ແລ້ວ ເຮົາກາຍອອກໄປ ເຮົາຊິບອກລາວໄວ້. ສະບາຍດີ. ໂດຍ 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 ໄປ ໄປ ໄປ. ນັ່ງ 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 ໄປ ເມືອ ເມືອ ເມືອ. ເອົາຫຍັງປົກ ເອົາຫຍັງເຕັງໄວ້ເດີ ລົງມາ. ຫາແນວເຕັງແລ້ວ ເອົາດິນບລັອກນີ້ໄປເຕັງລຸງ. ເອົາອັນນັ້ນມາເຕັງແລ້ວກີ້ນີ້ ມັນເຕັງໃນໃສ? ມາ ບໍ່ເອີ້ນບໍ່ມາແມ່ລູກ. ສະບາຍດີລູກຫຼ້າ. ມານີ້ ມາຢູ່ນຳຜູ້ໃດ? ມາຫຼິ້ນນຳພໍ່ຫະບະ? ຫື ສະບາຍດີກ່ອນລູກ. ຊິໄດ້ພໍ່ບອກໃຫ້ສະບາຍດີ ເວລາຍັງກ້ອງໃສ່ນະ. ສະບາຍດີ. ເອີຍ ບໍ່ເຕັມໃຈແທ້. ບໍ່ ມັນຮ້ອນ ມັນກໍໄດ້. ໄປ ອຸ້ມເອົາລຸງວຽງ ໄປຂຶ້ນລົດ. ຫຼິ້ນນ້ຳໄດ໋ ຢູ່ເຮືອນນະ. ມາພີ່ກິນເຂົ້າຈັກໝໍ້. ປ້າ ແຕ່ຂຶ້ນລົດແຕ່ຊິຮ້ອນແຮງ ຕາກແດດໄວ້ ສ່ຳເຂົ້າເຕົາອົບພຸ້ນລະ. ຕາກແດດລົດໄວ້ ບໍ່ມີຫວ່າງຈອດ. ເອົາ ພີ່ນ້ອງເອີຍ ເມືອເຮືອນຮອດຊານ ຊິອັນນັ້ນໃຫ້ເບິ່ງອີກເດີ ຊິຖ່າຍໃຫ້ເບິ່ງ. ໂອ້ ເມືອແລ້ວເດ ເມືອແລ້ວ. ຕຸກນ້ຳ ໄປຊ່າງ ກັບໄດ້ ກັບໄດ້ຊ່າງເອີຍ. ເອົາ ພີ່ນ້ອງເອີຍ ໂອ້ ໂຕຮ້ອນແຮງເນາະ. ເລັ່ງມັນໄປ ເອົາເປົ່າຄວາມຮ້ອນອອກກ່ອນບໍ່ໄດ້. ເອົາ ພີ່ນ້ອງເອີຍ ບາດນີ້ຊິໄດ້ກັບກ່ອນ ບາດນີ້ 4-5 ໂມງ 5 ໂມງແລງເນາະ. ເພາະວ່າມັນກະເທີນ ມື້ອື່ນຊິມາປັບໜ້າດິນ ແລ້ວກະເຮັດຄັນໄດ ຍັງແຕ່ປ່ອງຢ້ຽມ ຕິດບານປ່ອງຢ້ຽມ. ເອົາ ມາຕໍ່ກັນເລີຍພີ່ນ້ອງເອີຍ. ມື້ວານນີ້ກັບເນາະ ເຮົາເກັບເຄື່ອງໄວ້ ມື້ນີ້ກໍມາຮອດກັບທາງຊ່າງ. ໂອ້ ເຮັດຄັນດ່າງຄັນໄດ ບາດນະ. ໄມ້ດູ່ເດ້ນີ້ ຕັ້ງໂອ້ ວາງໄດ້ ໃສ່ວາງໄດ້ ຕັ້ງໃສ່ມັນແຂງບໍ່ ກ້ອນບລັອກພໍດີເລີຍບໍ່ຮະ? ໃສ່ວາງໄດ້ນີ້ລຸງ ເຮືອນເຈົ້ານະ. ໃສ່ລຸງ ໃສ່ລຸງ ລູກຕິ່ງຍັກບໍ່ດຽວນີ້? ໄມ້ດູ່ເດ້. ບໍ່ ຊື້ລູກຕິ່ງຍັກເລີຍ. ແມ່ນຫຍັງ ຊ່າງວຽງເລີ່ມລົວເສົາໄດ້ເລັກນ້ອຍແລ້ວ. ກວາດໜ້າດິນ ປັບໜ້າດິນນຳມື້ນີ້. ອໍ ໂຕຈິງມັນວ່າຄັນໄດມັນຂາດ ຕ້ອງໃສ່ຢູ່ພີ້. ໂອ້ຍ ກະແນວມັນແຫຼະ. ປັບໜ້າດິນພ້ອມບໍ່ນີ້? ໃຜປັບເຄິ່ງໜຶ່ງແລ້ວນີ້? ຊ່າງໃຫຍ່ ຊ່າງໃຫຍ່ເພິ່ນ. ໂອ້ ຄືຊິໄວແທ້ຊ່າງວຽງ ຂ້ອຍບໍ່ໄດ້ມາຊົ່ວໂມງດຽວໜຶ່ງກໍໄດ້. ຮະ? ເອີ ເຂົ້າບ້ານກໍເວົ້າໂອລິແລ້ວ. ເອົ້າ ບໍ່ມີຜູ້ຈັບນຳ ວ່າຊິເຂົ້າເປັນ. ເອົາ ເບົາລິຊິໄປໃສຊະ? ເອີ ພີ່ນ້ອງເອີຍ ໂອ້ ມາຮອດກໍໄດ້ ພີ່ນ້ອງເອີຍ. ໂອ້ ທີ່ນີ້ເລີຍສຸດຍອດເລີຍ. ໄປຊິໄດ້ ມີແຕ່ເຮືອນຊາວແປງຜູ້ດຽວໄດ້. ລູກຕິ່ງຍັກຫັ້ນໃດ໋. ຄືບໍ່ເບົາ ບໍ່ ມັນແຕ່ດົນແຫຼະ. ມັນແກ່ນເດ້ ມັນ ແກ່ນສົດໆເລີຍຫະ. ໄມ້ລູກຕິ່ງຍັກເນາະ. ຄືໄດ້ລູກຕິ່ງຍັກແທ້. ເຮືອນໃຜອັນນີ້? ເຮືອນຊາວແປງໄດ໋ນີ້ ທຳມະດາໄດ໋. ເອີ ສຸດຍອດໄດ໋. ໂອ້ໂຕ ຊ່າງວຽງກະທາສີເຄິ່ງລ່າງລະ ປະໄວ້ຢ້ານຂີ້ຕົມຖືກບໍ່? ເທພື້ນແລ້ວຈັ່ງທາຕໍ່. ໂອ້ ຄືເປັນແທ້ຊ່າງວຽງ. ຮະ ບໍ່ແມ່ນມາຮອດແຕ່ເຫິງແລ້ວບໍ່? ໄດ້ຄລິບໜຶ່ງແລ້ວ. ລາວເຮັດຫັ້ນໃດ ລາວໄປນອນຢູ່ລະ. ຍິ້ມຢູ່ ເຈົ້າມາລາວເວົ້າ. ໂອ້ຍ ຄາວຽກເລັກນ້ອຍ. ນີ້ເສົາດິບມັນຊິເປັນແບບນີ້ພີ່ນ້ອງ ມັນຊິສີບໍ່ດຳບໍ່ຊ້ຳ. ຊ່າງວຽງທາກໍບໍ່ດຳຊ້ຳຄືກັນ ວ່າແຕ່ເປັນນຳບ່າວບອດເລື້ອຍ. ແທ້ຈິງແລ້ວ ນີ້ຄັນສີໄມ້ຕາຍມັນຊິອຳລຳແນວໃດແນວໜຶ່ງເນາະ. ໂອ້ໂຕ ໂຕ ໂຕ. ເຈົ້າວ່າເພິ່ນມາເອົາລໍ້ມາຍົກຂີ້ດິນ. ເອົາລໍ້ມາຍົກຂີ້ດິນບໍ່? ລູກຕິ່ງຍັກໄດ້ຈັກລູກບໍ່ລີ? ບໍ່ແລ້ວ ລູກຕິ່ງຍັກຫຼາຍລູກ. ແມ່ມັນເດ້ ບອກວ່າ ແມ່ນບໍ່? ແມ່ນ. ເປັນໃດ ຄືວ່າຜູ້ໃຫຍ່ສາຍຕົງບໍ່? ເພິ່ນເວົ້າເລື່ອງເອື້ອຍມຸດ. ເວົ້າວັດໃດຫັ້ນນະ? ເຈົ້າຟັງຢູ່ບໍ່ຄລິບເອື້ອຍມຸດ? ຟັງຫັ້ນແຫຼ້ວ. ເອື້ອຍມຸດເວົ້າໄປໃດນະ? ຂ້ອຍ ລາວເບິ່ງຄລິບບໍ່ເຂົ້າໃຈ. ຂ້ອຍວ່າ ເລື່ອງເຂົ້າໃຈບໍ່ເຂົ້າໃຈກໍບໍ່ສົມຄວນຊິເວົ້າຈັ່ງຊັ້ນ ຊິເວົ້າວ່າບໍ່ຢາກຮັບຜິດຊອບລູກເຕົ້າຕົວເອງບໍ່ໄດ້. ບໍ່ ລາວເບິ່ງຄລິບບໍ່ເຂົ້າໃຈ ລາວຄິດວ່າມີຜູ້ຈົງໃຈຢາກໃຫ້ມາ ລາວບໍ່ໄດ້ເຂົ້າໃຈວ່າເດັກນ້ອຍເປັນຜູ້ຢາກມາເອງນະ. ທັງຜູ້ໃຫຍ່ທາງນັ້ນກໍເມື່ອຍແຕ່ຫ້າມ ທາງນີ້ກໍເມື່ອຍແຕ່ຫ້າມ ລະມັນເຂົາຫ້າມບໍ່ຟັງ ລະເຂົາຢາກມາ ລະເພິ່ນລະບໍ່ເຂົ້າໃຈນະ ຕາມທີ່ຂ້ອຍເບິ່ງໃນຄລິບ ກໍຢ່າເພິ່ນ. ຢ່າແນວໃດ ແນວລາວມັກເວົ້າໄປນັ້ນເນາະ ລາວເວົ້າບໍ່ຖືກຕ້ອງແລ້ວເດ້. ໃຜຊິຫ້າມມັນ ລູກບໍ່ໃຫ້ມາຢາມບ້ານຢາມເມືອງ? ໂອ້ ກະລຳໄດ໋ ກະລຳ. ເອີ ລູກ ແມ່ນຢູ່ ລູກຜົວກໍໄດ້ ແຕ່ວ່າມັນຫາກ ມັນໄປຊ່ຳລູກຕົວເອງຫັ້ນແຫຼະ. ລູກເຂົາກໍບໍ່ໄດ້ແມ່ນວ່າຊິມາຢູ່ເລີຍຫັ້ນນະ. ເພິ່ນຖາມວ່າໃຜຊິຮັບຜິດຊອບກັນມາເລີຍ ກໍພໍ່ມັນຫັ້ນແຫຼະ ມັນມີພໍ່. ແມ່ນແຫຼະ ໃຜແທ້ເນາະ. ຄັນວ່າພໍ່ມັນບໍ່ກຸ້ມກໍບໍ່ ພໍ່ມັນບໍ່ກຸ້ມ ຕ້ອງພໍ່ມັນນະເປັນຄົນເວົ້າ ໃຜຊິໃຫ້ເມຍອອກມາເວົ້າ ມັນຈຶ່ງຖືກເນາະລູກ. ເວົ້າກໍເວົ້າດີໆ ຕ້ອງພໍ່ຮັບຜິດຊອບ. ເອື້ອຍຈູລີລາວກໍວ່າບໍ່ຖືກບໍ່ ລາວວ່າ ບໍ່ຖືກ. ຄັນຜູ້ເປັນພໍ່ນະ ສົມຄວນອອກມາເວົ້າ ໃຫ້ມັນວ່າ ເອີ ຕ້ອງເວົ້າ ບໍ່ແລ້ວ ໃນທາງທີ່ດີບໍ່ບອດ. ທາງທີ່ດີກໍພໍເບິ່ງຄລິບໄຕ່ຕອງເບິ່ງວ່າ ທາງຜູ້ໃຫຍ່ທາງນັ້ນກໍເມື່ອຍຫ້າມແລ້ວ ທາງນີ້ກໍເມື່ອຍຫ້າມແລ້ວ ເດັກນ້ອຍນະເຂົາຢາກມາເອງ ມັນບໍ່ມີຜູ້ໃດຢາກໃຫ້ເຂົາມາດອກ ເພາະວ່າເງິນແຮງບໍ່ມີຢູ່ແລ້ວ. ອັນນັ້ນເດ້ ຕັດເທີມເດ້ ຢາກມາດອກປີໃໝ່ເນາະ. ແມ່ນ. ເອີ ປີໃໝ່ເປັນເມືອງບ້ານເປັນເມືອງ. ເອີ ກໍຄຸຍກັບລູກແຫຼະ ບໍ່ແມ່ນຊິເວົ້າອອກຄລິບ ຄຸຍກັບລູກວ່າພໍ່ແມ່ບໍ່ໄດ້ມີເງິນ ລູກເອີຍ ມັນຊິເປັນຕາມາບໍ່ ກໍວ່າຈັ່ງຊີ້. ຊິເວົ້າອອກຄລິບວ່າແນວໃດກໍບໍ່ໃຫ້ມາ ໃຜມາແລ້ວໃຫ້ຮັບຜິດຊອບ ໃຜເອົາມາ ບໍ່ເວົ້າ ບໍ່ເວົ້າແບບນັ້ນເນາະ. ດຽວຜູ້ເອົາມາກັບນ້າບ່າວເຂົາແລ້ວ ເຂົາຕິດລົດມານຳເຮີ້ຍ. ເວົ້າແບບນັ້ນມັນ ເງືອໃຈເບົາລີ. ຮະ ບໍ່ຢອກ ບອກວ່າເບິ່ງຄລິບຈົນຈົບຄືນ ເອົາແລ້ວ ເອື້ອຍມົດຄືເວົ້າແບບນີ້ວະ. ດລົດຫຍັງກໍເສຍເງິນໃຫ້ເຂົາໄດ້ວ່າ ເອື້ອຍແຕ່ເວົ້າກໍໄດ້ ເວົ້ານັ້ນແຫຼະ. ເອົາ ຢ່າມາເກີຍ ຊ່າງວຽງທາງທີ່ ຄຸມເສົາຊ່າງວຽງອັນນັ້ນ ເຊັດໃສ່ສົ່ງຊ່າງວຽງ. ໂອ້ ເອົ້າ ຄົນມາແຕ່ໃສຫຼາຍແທ້ບາດນີ້ ປາດໂຕ ຜູ້ສາວມາຫາບ່າວແອນເປັນຮ້ອຍ ປາດໂຕ ຄືວ່າລົມຫຍັງເນາະ ພັດຜູ້ສາວມາຫາບ່າວແອນເປັນຊາວນີ້. ສະບາຍດີເດີ ສະບາຍດີ ໂດຍ ໂດຍ ຍັງບໍ່ໄດ້ຈື່ໃຜເດ້ດຽວນີ້ຮະ ເຫັນແຕ່ຄົນຫຼັ່ງມາ ບໍ່ ແຕ່ໄດ້ຂະໜົມມາຕ້ອນບ່າວແອນເປັນຜູ້ລະຖົງ ຜູ້ລະຖົງອີກນະ ຢ້ຽມເລີຍບ່າວແອນເຈົ້າຮະ ໃຜຊະອັນນີ້ ສະບາຍດີ ລົມຫຍັງພັດມາມື້ນີ້ ມາຕາມສະພາບອາກາດ ມັນຮ້ອນເນາະ ມາຫາບ່າວແອນບໍ່? ຫາເຈົ້າຫັ້ນແຫຼ້ວ ໂອ້ຍ ບໍ່ ລາວມາຫາຖ່າຍຄລິບນຳບ່າວແອນ ແມ່ນບໍ່? ເອົາ ພີ່ນ້ອງເອີຍ ຢອກເພິ່ນ ພີ່ນ້ອງ ບໍ່ເຄີຍເຫັນເພິ່ນມາ ມື້ນີ້ເພິ່ນກໍມາ. ເອົາ ພີ່ນ້ອງເອີຍ ເພາະວ່າຄລິບນີ້ເຮົາກໍຊິຕໍ່ຈາກຄລິບມື້ວານເລີຍ ມານີ້ກໍມາຂາຍໄປສົ່ງເມຍ ຂາຍເຄື່ອງຢູ່ບ້ານໃກ້ ກໍເລີຍເອົາລູກສາວມານຳອີກລະ ໄປກິນນ້ຳກ່ອນ. ສະບາຍດີ FC ປ້າລຸງແດ່ລູກ ສະບາຍດີໄດ້ໄໝ? ສະບາຍດີ ມາພີ້ ມາກິນນ້ຳນຳບ່າວ ນຳ ນີ້ກິນນ້ຳນຳ ອັນ RO ເຮົາກ່ອນ ມັນຮ້ອນນີ້ RO ເຢັນໃຫ້ ມາພີ້. ເພື່ອເຮົາພົວພັນເຂົາແກ່ນ້ຳໃຫ້ເດ້ຈ້ະ ໄມ່ໄດ້ເວົ້ານຳເຂົາຊ້ຳ. ໂອ້ຍ ເຢັນນ້ຳໃຫ້ຫຼານ ມັນຮ້ອນນະ. ຫາຈອກມາໄປ ຫາຈອກນຳເຖົ້າແກ່ມາໄປ. ຢ່າບາຍເສົາລູກ ມັນເປື້ອນນະ ມັນຕິດມືເດ້ ຖິ້ມນະ. ໂອ້ຍ ຢ່າເຊັດເສື້ອພໍ່ກ່ອນ ໄປລ້າງ ເບິ່ງມັນແພງຕິດເລັບນີ້ ເອົາອອກບໍ່ ຫຼືແນວມັນ? ນັ້ນແຫຼະ ໄປຄຸຍກັບເຂົາແກ່ນ້ຳກ່ອນ. ໂພນ ໄປກິນນ້ຳ ນີ້ໆ ອ່າວນະ ໄປ ເອົານ້ຳອ່າວນະກ່ອນ. ພີ່ນ້ອງ ເຮືອນຊານກໍຄ່ອນຂ້າງຈະແລ້ວ ເລື່ອງກໍແຮງອັນນັ້ນ ພີ່ນ້ອງເອີຍ. ວ້າ ແຕ່ກໍ່ແລ້ວ ເອົາສູງຊ່ຳນີ້ບໍ່ນີ້? 5 ເຊັນ ເປັນ 45 ເຊັນ. ປັດໂທ ກໍ່ອອກອີກເປັນຫຍັງຂ້າງນີ້? ຂັ້ນຄັນໄດອີກຂັ້ນໜຶ່ງ ເຮັດຂັ້ນແບບນະ ໃຫ້ມັນຮອບຄັນໄດນີ້ຄືຊິຄັກຫັ້ນນະ. ນີ້ ເອົາ ມັນຂຶ້ນໄດ້ຄູ່ທາງຫັ້ນນະ ທາງນັ້ນກໍຂຶ້ນນີ້ ແບບນີ້ ມັນຊິກີດຫຍັງລາວ? ໂອ້ຍ ຍ່າງມາ ພາສາຍ່າງວຽດມາທາງນີ້ ມັນຊື່ເຮືອນ ຢ້ານວ່າ ເຮັດໃຫ້ມັນງາມເນາະ ຊ່າງວຽງ. ບໍ່ ຄັນກໍ່ຫ້ອງນະ ຂ້ອຍຢ້ານຊິກີດເຫຼັກກັບຊື່ໆ ກໍ່ຫ້ອງນະ ມັນບໍ່ແມ່ນເຮືອນແບບຊຸມເຮືອນຫຼັງໃຫຍ່ ຄັກແທ້ເດ້ນີ້. ເພາະວ່າເຮົາຍ່າງມາຕົງ ເຮົາກໍຂຶ້ນນີ້ໄດ້ ມັນເປັນຂັ້ນເດ້ເນາະ ມັນຂັ້ນຮອບເດ້ ກໍ່ເທົ່າໃດຂັ້ນມັນນີ້ນະ ກ້ອນດຽວໜຶ່ງ ຄັກເບິດຫັ້ນແຫຼະ. ໂຕ ເນາະ ຊິຄືບໍ່ເຈົ້າວ່າ? ມາກິນນ້ຳກ່ອນ ມັນຮ້ອນແຮງ. ບໍ່ໄດ້ ຂ້ອຍກິນກ່ອນໄດ໋ ກິນຄຸນເຫຼືອເກີນຊັ້ນນະ ຂ້ອຍຍັງບໍ່ໄດ້ກິນ. ກິນກ່ອນ ມ້ຽນກິນອີກກໍບໍ່ໄດ້ກິນ. ຍັງນ້ອຍເອົາ ອັນນີ້ພໍມັນຫວານ ລູກຍາດລະພໍ່ມາຍາດ ເຮີ້ຍ ກິນເຄິ່ງໜຶ່ງ ຮ້ອນແຮງນີ້ ມາຮ້ອນແຮງນີ້ ຍັງບໍ່ໄດ້ກິນນ້ຳເລີຍ ພໍ ພໍ ກິນໃຫ້ນ້ຳບໍ່ບົດ ຊື້ນ້ຳບໍ່ຊື້ ຄົນນະ ຈົນເຂົ້າໃຈຜິດຫຼືບໍ່ເຂົ້າໃຈຜິດກໍບໍ່ສົມຄວນຊິເວົ້າກັນມົ້ວซั่ວ ມັນເສຍໃຈ ຮູ້ຄວາມຮູ້ສຶກກັນ. ໄປເວົ້າ ແມ່ນໝົດ ເວົ້າວ່າບ່າວບອດເອົາມາແລ້ວ ບ່າວບອດເອົາໄປລ້ຽງ ບ່າວບອດເອົາມາຖິ້ມເດ້ ເວົ້າບໍ່ຖືກກະເນາະ ເນາະ. ແທ້ຈິງປານບໍ່ເບິ່ງຄລິບ ບ່າວບອດຄືເມື່ອຍຫ້າມແລ້ວ ຫ້າມເດັກນ້ອຍ ເດັກນ້ອຍນະເຂົາຢາກມາເອງ ລ້ຽງບໍ່ຖິ້ງຍັງບໍ່ລອດແລ້ວ ບ່າວບອດ ແລ້ວເຮັດໃດຈັ່ງວ່າຊິໃຫ້ຂ້ອຍອັນນັ້ນ ເວົ້າແນວນັ້ນກໍເວົ້າ ເວົ້າພື້ນເຂົາ ເພິ່ນເວົ້າ ເວົ້າຊ່ຳຄົນບໍ່ໄດ້ອັນຈັກຫຍັງ ເຂົາໃຫ້ພີ່ອ້າຍລ້ຽງ ເວີຍ ປົກກະຕິເຂົາໃຫ້ ຕ້ອງໃຫ້ພີ່ອ້າຍມາລ້ຽງເນາະ ມີພີ່ອ້າຍເນາະ ຕ້ອງໃຫ້ພີ່ອ້າຍມາລ້ຽງ ຢ່າຖືກໜ້າທີ່ມັນ. ເອົາ ພີ່ນ້ອງເອີຍ ມາຕໍ່ແຕ່ຄລິບມື້ວານນີ້ເດີ ໄດ້ຈົບຄລິບລົງຊະກ່ອນ ຄລິບນີ້ກໍໄດ້ ມາເບິ່ງສາວໆ ສາມສາວນີ້ກ່ອນ. ປາດເຕີ ໄດ້ຂະໜົມມາຕ້ອນຫຼາຍແທ້ນີ້ ໄດ້ຫຼາຍຢູ່ເດ້ ຄູ່ກັນຢູ່ ມາຮອບສອງ ຮະ ຮະ ຂີ່ລົດຜູ້ລະຄັນເລີຍບໍ່ມານີ້? ທຳມະດາແລ້ວ ເຂົາວ່າຊິເອົາຄັນດຽວ ມີຜູ້ບ່າວກໍຊ້ອນທ້າຍມາໂລດວ່າ ສະບາຍ. ເປັນໃດ ຂ້ອຍຄືເຫັນອັນ ສາວສົມຫວັງເລີກກັບຜົວບໍ່? ບໍ່ຖາມຂ້ອຍກໍໄດ້ ເຈົ້າເບິ່ງໃນຄລິບໂລດ. ໂອ້ຍ ເຈົ້າປິດບໍ່ຄລິບ ເຈົ້າຢ່າເວົ້າໃດ ຄະລຳບໍ່? ບໍ່ແມ່ນຄະລຳ ບໍ່ເຫັນບໍ່ລາວລາກັນນະ. ໂອ້ຍ ໂອ້ ຢ້ານວ່າຄືເຫັນອອກຄລິບແທ້ດອກ ຢ້ານວ່າ ນັ້ນເນາະ ວ່າກັບອອກຄລິບແລ້ວບໍ່ເວົ້າກໍຢ່າເສີເນາະ ຖາມຕາມຄລິບດີກວ່າເນາະ. ໂດຍ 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 ບໍ່ເປັນຫຍັງ ຄືວ່າເຫັນໃນຄລິບ ຄືວ່າເຫັນໃນອັນຄລິບວ່າເລີກກັນຫັ້ນນະ ເນາະ ເຂົາວ່າເຫັນກັນເນາະ. ແມ່ນ ເຂົາກໍເບິ່ງຜ່ານໆຢູ່ ເອີ ເຂົາເບິ່ງຜ່ານບໍ່ນະ? ເບິ່ງຜ່ານແລ້ວ ໂອ້ຍ ເອົາ ພີ່ນ້ອງເອີຍ ກໍຄືຄລິບນີ້ກໍຊິຂໍຈົບຄລິບລົງພຽງຊ່ຳນີ້ສາກ່ອນເດີ ບາດນີ້ລໍເບິ່ງໃນຄລິບຕໍ່ໄປ ພີ່ນ້ອງເອີຍ ວ່າຊິເປັນຈັ່ງໃດ ຂັ້ນຕອນໃດກໍຊິອັບເດດໃຫ້ FC ເບິ່ງເດີ ພີ່ນ້ອງເດີເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ.